ປຶບໆ ດຳທຶມຢູ່. ອອກແລ້ວແຫຼະ ມີສີ່ສອງມັນເອີຍ ຫຶມ ທີ່ໂດດໆ ເຈີ ໂອ້ຍ ກົດເອີຍ ໄດ້ວ່ານຳໝູ່ໄປຫາບແລ້ວເນາະ. ໂອ້ ໄດ້ຫາບ ຊິໄດ້ນຳກໍໂອເຄນະ. ສຸກສະບາຍດີເພື່ອນໆ FC ທຸກທ່ານ, ພົບກັນໃນບັນຍາກາດຍາມເຊົ້າໆ. ເຊົ້າມື້ນີ້ກໍເປັນເຊົ້າມື້ສຸດທ້າຍໃນການເລາະລັດເຊົ້າ. ທາງທຳມະຊາດຟ້າຝົນກໍຄືຊິງຽບໆ ແດ່ໜ້ອຍໜຶ່ງແຫຼະ. ກະທຸກທ່ານກຳລັງຮັບຊົມຊ່ອງສຸພັນບັນນາ. ເຊົ້າມື້ນີ້ກໍຊິໄດ້ເລາະລັດເຊົ້າຄືເກົ່າ. ຈຸດປະສົງກໍຄືກະຮອກເພື່ອນໆ ເອີຍ. ຂ້ອຍກໍພາດມາຫຼາຍມື້ແລ້ວ. ປົກກະຕິຂ້ອຍຂຶ້ນມາກໍຕ້ອງໄດ້ກະຮອກ, ອັນນີ້ຍັງບໍ່ໄດ້. ສົມແຮງເຮົານ້ອຍໆ ລະ, ເຮົາເປັນພານນ້ອຍ, ເຮົາກໍມີແຕ່ກະຮອກກະແຕ. ກ່ອນຮັບຊົມຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມເດີເພື່ອນໆ ເດີ, ເພື່ອເປັນແຮງອົກແຮງໃຈໃນການເຮັດຄລິບວິດີໂອ. ທີມງານເຮົາກໍພາກັນແຍກຍ້າຍກັນອອກຫາລັດເຊົ້າລະ, ທັງບ່າວປັນ ບ່າວທອງ ບ່າວບຸນຊູ. ຂ້ອຍກໍຍ່າງອອກນຳຫຼັງ ເພາະວ່າໄປພ້ອມນີ້ ມັນຊິໄປເສັ້ນດຽວພີ່ນ້ອງເອີຍ, ໄປເສັ້ນດຽວແລ້ວກໍຮອດເຊ ຮອດແກ່ງເຕົາແລ້ວແມ່ນຂ້ອຍຊິໄດ້ແຍກກັບທີມງານເຮົາ. ຖ້າໄປພ້ອມດຽວພັດ ມັນຊິບໍ່ພົບຫຍັງ. ອັນນີ້ໄປຄືເຂົາເຈົ້າໄປຊິເຫິງແລ້ວ, ຂ້ອຍໄປນຳຫຼັງ. ເຄື່ອງມືຫາຢູ່ຫາກິນເຮົາກະພ້ອມແລ້ວແຫຼະ. ຂ້ອຍກະແບບລັກສະນະຊິສູງໆ ແດ່ໜ້ອຍໜຶ່ງ, ອັນຕ່ຳໆ ແດ່ແຖວໜ້າດອກໜ້າດິນລະແມ່ນກັບບ່າວປັນ. ໄມ້ເປີຍໃຫຍ່ ໄມ້ເປີຍ. ທ້ອງຟ້າກໍຄຶ້ມອີກແລ້ວ. ສະຖານະການແບບນີ້ບໍ່ລອດ, ຝົນຕ້ອງຮ່ຳແນ່ນອນ. ກັບຄືນດີກວ່າ. ເຂົ້າຕູ້ນີ້ ຈັກຊິອອກທາງເລີແຫຼະ. ດຽວເລາະໄປເລື້ອຍໆ ຊະກ່ອນ, ໄປທີ່ໄກໆ ກ່ອນ, ຄັນບໍ່ເຫັນຫຍັງກໍຊິໄດ້ກັບຄືນຄືເກົ່າ. ຊ່ອຍກະແຕລົງແລ້ວພີ່ນ້ອງເອີຍ. ມາຮອດບ່ອນພັກບ່ອນເຊົາແລ້ວທຸກຄົນເອີຍ ກະບໍ່ມີໃຜມາຮອດເລີຍ ທີມງານເຮົາ. ກະຊຶ່ງໄດ້ແຫ້ງຈັກໜ້ອຍກ່ອນ ຈັ່ງຄ່ອຍໜຶ້ງເຂົ້າຖ້າທີມງານ. ເຕີບ ທີມງານເຮົາກໍມາສອງຄົນ ບ່າວບຸນຊູ ແນວໃດສະພາບເຫດການ? ໝົດສະພາບເລີຍມື້ນີ້ ໝົດສະພາບ ບໍ່ມີຫຍັງ ໝົດສະພາບ ສະແດງວ່າບໍ່ໄດ້ຫຍັງ ໝົດສະພາບ. ໜໍ່ໄມ້ເດ້? ໂອ້ ມື້ສຸດທ້າຍກິນໜໍ່ໄມ້ກໍວ່າດອກ. ໂອ້ ຕ້ອງກິນໂຕດີໆເນາະ. ກິນອາຫານເກົ່ານັ້ນແຫຼະ. ນີ້ ແລ້ວກໍບ່າວປັນເພິ່ນກໍມາຮອດແລ້ວ ເພິ່ນວ່າມີໂຊກມີໝານບໍ່ເລີຍ ເພິ່ນວ່າ ຊ່ອຍເພິ່ນກໍສະໝອຍ. ນົກບໍ່? ນັ້ນນະ ຊິຫາຫຼຽວຢູ່ ມຶງຢ່າເສີຍ ໜຶ້ງເຂົ້າໂລດ. ຢ້ານເປັນເຊວທັນທີໂລດແຫຼະ. ລອບໜ້າຜ່ານເຕີມຫຶ້ນມາແລ້ວ ລອບໜ້າ. ຢ້ານທີ່ຜ່ານເຕີມຂຶ້ນມາກະຍັງບໍ່ໄດ້ຫຶ້ນກະມີ. ໃນຄັນໃຫຍ່ພຸ້ນແຫຼະເລີຍ. ເຂົ້າກໍອາຍຫຶ້ນເລີຍ ກົດກ່ອນ. ພໍຊ່ອຍແລ້ວ ໃຫ້ເຂົາກ່ອນ. ພໍດີເຕັມຕິບເລີຍ. ທີມງານເຮົາກໍຖືວ່າມາຄົບກັນແລ້ວເດ້. ບ່າວປັນເພິ່ນໄດ້ເບິ່ງ. ໂອ້ ໄດ້ ດ້ນົກໂຕ່ງຕົວໜຶ່ງຂ້ອຍນະ. ນົກໂຕ່ງຕົວໜຶ່ງ. ເອີ ມາຮອດບ່ອນແລ້ວເນາະ ນາງພາ ບ່າວທອງ ສັງທອງນະ ນັ້ນມາແລ້ວ ແລະດິບ. ໂອ້ ນົກກະໂຕ່ງ. ໂອ້ ແຊບເດ້ນົກກະໂຕ່ງຍາມນີ້ ໜໍ່ມັນເດ້. ໂອ້ ແນ່ມັນລະ. ໝໍ້ເຮົາກໍໝໍ້ຕົ້ມບາງ ເກມສີລາ ຟົດປົກໆຢູ່. ວ່າສັງທອງໄດ້ເພີ ໄດ້ສາມແຕ້ມມື້ນີ້. ເອີ ເອີ. ນົກກະແຊວນີ້ກະຈ້ອນແນ່. ຖືວ່າໝານແລ້ວເນາະ. ໝານແລ້ວເດ້ ຍິງໝູກໍບໍ່ໄດ້ຊ້ຳ. ໂອ້ ຍິງໝູພຸ້ນນະ. ຍິງໝູອີກແລ້ວມື້ນີ້ນະ. ຍິງໝູກໍໄດ້ຍິງໝູຢູ່ວ່າຢູ່ມື້ນີ້ນະ. ໄລຍະມີໄດ້ໄກປານໃດບໍ່? ບໍ່ໄດ້ໄກປານໃດນະ ປະມານ 10 ປາຍແມັດນີ້ແຫຼະ. ເກີບ ເກີບໂຊກເນາະ. ມັນແລ່ນມາ ເອີ. ເອົາ ຖືວ່າໝານຊ່ຳນີ້ແຫຼະ ທີມງານເຮົາກໍ ໂອ້ຍ ຖືວ່າຂ້ອຍກໍໄດ້ຕື່ມຢູ່ເດ້ ໄດ້ຕື່ມທີມງານເຮົາຢູ່ເດ້. ໄດ້ກະແຕຕົວໜຶ່ງ. ບ່າວທອງເປັນຄົນຈັດການ ແຕ່ງຢູ່ຄົວກິນ ເກມມີດ ເກມ ໂອ້ ມີດກໍມີດຄັກຊ້ຳ. ຄັກເລີຍ ຕຳບາງຕໍ່ມື້ນີ້ ຄືນນີ້ບໍ່ໄດ້ກິນຊ້ຳ. ໄດ້ກິນໝູແລ້ວເນາະ ບັດນີ້ຕ້ອງໃຫ້ກິນໃຫ້ໄດ້ບັດນີ້. ສົ່ງຂາໝູມາໃຫ້ໂລດ ໂອ້ຍ. ປະ ມື້ນີ້ລາບຕອນເຊົ້າມື້ນີ້ບາງ ມີກະເຫຼັ້ນ ເຫຼັ້ນແນ່ ບາງ ແນ່ ແນ່. ຕ້ອງປຶກໆ ດຳທຶມຢູ່. ອອກແລ້ວແຫຼະ ມີສີ່ສອງເລີຍ ຫຶມ ຢູ່ໂດດເຈີ ປະ ໂອ້ຍ ກົດເລີຍ. ໄດ້ວ່ານຳໝູ່ໄປຫາບແລ້ວເນາະ. ໂອ້ ວ່າໄດ້ຫາບ ຊິໄດ້ນຳກໍໂອເຄນະ ສຳລັບອັນນີ້ ໂອ້ຍ ຫວານທັງໝົດ. ເວນເລີດຕິ. ຖືກເລີຍ ຖືກ ເຫັນຢູ່. ຜັກມີສີ່ສອງ ນີ້ຊອຍມາທ້ອງເພິ່ນກ່ອນ. ໂອ້ຍ ຢ່າຫາຍເລີຍເນາະ ເລີຍຊິໄດ້ກິນໜັງແຮມເວີຍ. ຫາຍລະ ມື້ຄືນນີ້ນະ ຄັກເລີຍ ຄືນນີ້ໂລດເດເນາະ. ມື້ຄືນນີ້ຍັດເຕັມທີ່ພັດ ທີ່ເລີຍ ຄືນຍິງບາງ ຄືນນີ້ນະ. ມີພໍໄປຍິງບາງຊິ ດີຖືກຍິງບາງເລີຍ. ຫາຍເດ້ ວາສະໜາບັກເພິ່ງເອີຍ. ອ່ະ ຢ່າມັນ ຕ້ອງໄດ້ຂຶ້ນເລື້ອຍໆ ແລ້ວຍິງຈັກ 10 ບາດ ມັນຊິມີບໍ່ບາດໃດ. ຂ້ອຍຊິບໍ່ໄດ້ຍິງດອກ ຂ້ອຍໄດ້ຍິນສຽງໝູ ຂ້ອຍກໍຢ້ານແລ້ວ. ໄປເລີຍ ອຶກເລີຍມັນກໍໄດ້. ເອີ ຂ້ອຍກໍກາຍໄປຫັ້ນຄືວ່າ ນີ້ທີ່ພຸ້ນນະ ຍິງໝູໄດ້ບາດຕະບິດ ມັນໄດ້ຍິງພຸ້ນນະ. ໄດ້ຍິນ ບໍ່ຄ່ອຍທັນໄດ້ຮອດ ມັນຈະຍິງໄດ້ ຕຶມບາດຕະບິດ ແຕ່ວ່າທັນຮອດ ຂ້ອຍຢູ່ແຕ່ພີ້ ຂ້ອຍໄປແລ້ວເຫັນຮອຍໝູຫັ້ນ. ບໍ່ທັນໄປເລີຍ. ກໍເສຍດາຍ ບ່າວບຸນຊູເພິ່ນເດ້ເນາະ. ໂອ້ ເປັນຫງາຍຫຼັງມັນຍິງເຈົ້າຫຼາຍ. ໂອ້ ບໍ່ຫອມ. ເລເບິ່ງກໍເປັນຕາແຊບລະ. ເອີ ເຍອະເຂົ້າ ນີ້ ເຂົ້າໂຄເຮົາກໍມີໄດ໋ ເຂົ້າໂຄ ເຂົ້າໃໝ່ ເຂົ້າໂຄຫອມກຸ້ມເລີຍ ຫອມກຸ້ມໃສ່ດັງ. ຈັກບໍ່ແມ່ນເຂົ້າໂຄ ຕັ້ງແຕ່ຂ້ອຍຕຳບໍ່ມີຈັກ ສົງໄສຢູ່. ໂອ້ ອາຫານການຢູ່ການກິນຂອງຂ້ອຍ ແລະ ທີມງານມື້ນີ້ກະລາບບາງ. ໂຕ ງາມໆກັນເລີຍ ຄັກໆເລີຍ. ມາຊີມກ່ອນ. ກອບບໍ່? ເອົາເລີຍ ເອົາເລີຍ ລືມແລ້ວນະ. ໂອ້ ແຊບເນາະ. ອໍ ມາທຸກຄົນ ມາກິນເຂົ້າກິນນ້ຳນຳກັນ ແຊບໆນຳກັນກັບຂ້ອຍ ແລະ ກັບທີມງານ. ແນະນຳເລີຍ ມາເດີ ມາເດີທຸກຄົນເດີ ກິນເຂົ້າເຊົ້ານຳດຽວ ແຊບໆ ທ່າມກາງປ່າດົງພົງໄພ ສາຍລົມພັດວືໆຢູ່ມື້ນີ້. ຫາລັດເຊົ້າກໍບໍ່ພໍເນຍ ບໍ່ພໍ ກະເຫາະກະມັນລົ້ມປະລະ ໄດ້ນົກກະໂຕ່ງໂຕດີ ແຕ່ວ່າຕາບອດໄປຈັກເນາະ. ໂອ້ ຮ້ອນເລີຍ ສູ່ເຮັດນີ້ ເກີ ຢ້ານໝົດງ່າຍ. ບ້ານເຮົາກໍມີພົບຄືກັນ. ວານນີ້ມັນພົບເດ້ ກະເຫາະວານນີ້. ນີ້ກໍມີພົບມື້ເຊົ້ານີ້ແຫຼະ ພົບເຫັນແຕ່ຫາງ. ປາໃສ່ເປົານ້ຳບໍ່? ຂຶ້ນມາຍິງສູ່ພວກຊາວລົງ ລົງໄປຈ້າ. ບໍ່ຄົບຄັກເນາະ. ໂອ້ຍ ພໍດີຈັ່ງນີ້ ລູກສອງນ້ຳນະ. ເພີ່ມເຂົ້າ. ຄົນບາງນີ້ ເອົາລົງມາເນາະ ເອົາຂຶ້ນມາ. ອະໄລ ຂອງເຮົາຄືວ່າຕອນຖິ້ມລົງທັນໄດ້ແກະ ຂຶ້ນມາຄືແກະ. ໄຫວເນາະ. ເບິ່ງ ເອົາຄຳໂນໂນ ກະຄືຊິເຫັນຕາມພາບນັ້ນແຫຼະເພື່ອນໆເອີຍ ຂ້ອຍ ແລະ ທີມງານກະ. ເຕັມຄຳໃຫຍ່ໆເລີຍ. ຄັກເອີຍ ຝີມືເຈົ້າສາວທອງເອີຍ. ໂອເຄ ແຖມອີກເບິ່ງເນາະ. ມັນຂັບລົດໄດ້ຊະ ຄັກໄດ້ຂັບລົດກະ ຂັບລົດຈັ່ງຊີ້ ແຖມນີ້ ເປັນໄດ້ມື້ນະ ພໍລະຍະເຂົາ. ໄລຍະຊິຂັບ ເຮົາລົດມາໄດ້ເນາະ. ຫຶ? ຊິຂັບ ໄລຍະຊິຂັບ. ຊິຂັບໄດ້ ມັນເລາະເນາະ ມີກົບກະບົກ ມັນເລາະ. ນີ້ ອາຫານການຢູ່ການກິນຂອງຂ້ອຍ ແລະ ທີມງານກະ ປີ້ງກະດູກໝູ ຫົວໜ້າດອນເພິ່ນແບ່ງເຮີວານນີ້ ຊີ້ນມັນກິນລະ. ໂຊນອາຫານດິບໆເຮົານີ້ກະຊິໄດ້ແບ່ງປັນກັນມາກິນຢູ່ເຮືອນຢູ່ຊານ ຕອນຄອບຕອນໂຄ. ອັນນີ້ກໍຊິໄດ້ພາກັນມ້ຽນເຄື່ອງມ້ຽນຂອງກັບບ້ານມື້ນີ້. ອັນນີ້ກໍພໍດີໂລດນີ້ນະ ສີ່ຕອນ ຄືເກົ່າພີ່ນ້ອງເອີຍ. ບ່າວປັນກໍຕ້ອງປັນຄືເກົ່າ. ດຽວເພິ່ນປັນແລ້ວຂ້ອຍຈັ່ງໄປເອົາພູດຂ້ອຍກ່ອນ. ໂອ້ ລົມດີນະ. ຮຽບຮ້ອຍ ເອົາເດີ ເອົາເດີ ເອົາເລີຍ ເອົາເລີຍ. ເອົາພູດກ່ອນ. ນີ້ລະ. ກິນເຂົ້າອີ່ມກະພັກເຊົາໜ້ອຍໜຶ່ງພີ່ນ້ອງເອີຍ ກະຊິໄດ້ເກັບເຄື່ອງເກັບຂອງກັບບ້ານບາດນີ້. ໂອ້ ຖ່າຍຄລິບໄດ້ຫຼາຍແລ້ວ. ເນາະ ເຮັດວາງແຜນເຮັດແນວນີ້ນະ. ເອີ ເອົາໃສ່ບໍ່ໂລດກ່ອນ ມັນກໍໄດ້ບໍ່ໂລດ. ເອີ ໂອ້ຍ ເອີ ປັນເດ້ ປັນເດ້ ອ່ອນແລ້ວລະ. ທຸກຄົນ ຂ້ອຍຄິດວ່າປັນເຄິ່ງແລ້ວ ມາເລີຍຍ່າງຢູ່ທົ່ງຢາງນີ້ມີເຫັນ ໃຊ້ຢາງໂກບນະ ແບ່ງອີກ. ຫຼັງຈາກເກັບເຄື່ອງເກັບຂອງແລ້ວ ແລ້ວກະທີມງານເຮົາໄປນຳເບິ່ງບ່າວວັນເພິ່ນວ່າ ບ່າວທອງວັນເພິ່ນ ທອງວັນພາລຸຍ ກະເມືອແລ້ວບໍ່ເຮີ້ຍ? ເຂົາ ຫົວໜ້າດອນເພິ່ນຄືຊິແມ່ນເມືອແລ້ວແຫຼະ ເມືອເລື້ອຍໆແຫຼະ ອອກມາແລ້ວກະຊິໄດ້ກັບບ້ານໄດ້ມື້ນີ້ເພິ່ນ ກະຂໍຂອບຄຸນຂອບໃຈເດີ FC ທີ່ຕິດຕາມ ແລະ ຮັບຊົມວິດີໂອນີ້ແຕ່ຕົ້ນຈົນຈົບ. ເພື່ອນໆເຂົ້າມາແລ້ວກະຝາກກົດໄລ ກົດແຊ ກົດຕິດຕາມແດ່ເດີເພື່ອນເດີ ເພື່ອເປັນແຮງອົກແຮງໃຈອັນໃຫຍ່ຫຼວງໃຫ້ກັບຊ່ອງສຸພັນວັນນາ. ຄລິບນີ້ກໍຈົບໄວ້ແຕ່ພຽງເທົ່ານີ້ ຄລິບໜ້າພໍ້ໃໝ່.